ຂຶ້ນຊິສອນ ຕີນບໍ່ເຖິງ. ຕີນບໍ່ເຖິງ. ເອົາຂາຂ້າມຂຶ້ນ ຂາຂ້າມຂຶ້ນ. ໂອ້ ຊິລົ້ມ. ເປີດກະແຈ ເປີດໂລດ. ກໍມັນລົ້ມເດ້ ຕີນຫາເບິ່ງພຸ້ນ. ເປີດກະແຈເລີຍ. ງາມຫຼາຍ ງາມຫຼາຍ. ໂອ້ ຢ້ຽມເລີຍພີ່ນ້ອງເອີຍເນາະ. ວ້າໂຕ ໃສ່ຫ້ອງນີ້ສາມ ໃສ່ຫ້ອງໃນອີກບໍ່? ຫ້ອງບໍ່ໃຊ້ ເພາະວ່າມັນຢູ່ໃນ ດຽວມັນແດດບໍ່ສ່ອງ. ມັນບໍ່ເຫັນຄວາມແຈ້ງຢູ່ແລ້ວ ໂຕນີ້ຄືໃສ່ໂຕນີ້ ໂຕນັ້ນ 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 ທາງຫຼັງ ໂຕນັ້ນ ໂຕນັ້ນ ແລ້ວໂຕນັ້ນເນາະ ແລ້ວທາງຫຼັງນີ້. ໂອເຄ ໃສ່ສີ່ຫ້ອງ ສີ່. ໂອເຄ ໃສ່ແຕ່ຫ້ອງນອນພີ່ນ້ອງເອີຍເນາະ. ຫ້ອງນີ້ນະບໍ່ໄດ້ໃຊ້ ຫ້ອງນີ້ພີ່ນ້ອງເອີຍເນາະ ເປັນຫ້ອງໂຖງ. ຫ້ອງໂຖງ ຫ້ອງໂຖງ ມັນກໍເລີຍວ່າບລັອກມາ. ເຫັນເຂົາເຮັດນະ ເຂົາບໍ່ໄດ້ຕັ້ງແບບນີ້ ມັນຍາກແບບນີ້ຫາ. ມັນຊ້າແບບ ມັນຊ້າ ຕັ້ງລວງອັນຊື່ເລີຍແຫຼະງ່າຍ. ຕັ້ງລຽງທຳມະດາມັນກໍຂີ້ຮ້າຍ ມັນລະບໍ່ງາມຕິ. ຊ່າງວຽດລະຈັດຕົວງາມໃຫ້ເລີຍບາດນີ້. ຕົວງາມໃຫ້ເລີຍ. ຊ້າກໍຢ່າມັນເນາະ. ຖາມລາວກໍເຮັດໃຫ້ລາວເບິ່ງ ລາວກໍບໍ່ໄດ້ມັກແບບນີ້. ໂອ້ ຈັດແບບງາມໃຫ້ເລີຍ. ເຮີ້ຍ ຊ້າກໍຢ່າມັນເນາະ ເອົາງາມດີກວ່າເນາະ. ໂອເຄຊະ ຢ້ານວ່າເຈົ້າຂອງເຮືອນພ້າວ. ບໍ່ ຄະແນນວ່າພ້າວເລີຍ ຊິໃຫ້ລາວມ້າງອອກນີ້ ກວມປູນຍັງບໍ່ແຫ້ງນີ້ ເສັດແລ້ວຕັ້ງຊື່ໃຫ້ເລີຍ. ຄືກັນອ້ອມເຮືອນເລີຍພີ່ນ້ອງເອີຍ. ພໍບໍ່ບລັອກນະ ພໍບໍ່? ຮະ? ບໍ່ພໍ. ນີ້ນະ ໃສ່ສີ່ດ້ານ. ເຮົາຂ້ອຍເວົ້ານີ້ນະວ່າ ແນວນີ້ ໃສ່ຫັ້ນ ໃສ່ວົງ ໃສ່ໂຕນີ້ ນີ້ ໃສ່ໂຕນີ້ສາມ ໃສ່ໂຕນີ້ສາມ ແລ້ວກໍມາໃສ່ອັນທາງເຂົ້າປະຕູໂຕນີ້ສາມ ແລ້ວກໍໃສ່ໂຕວົງໜຶ່ງສາມ ເພາະວ່າມັນມີ 12 ກ້ອນ. ປະຕູນະບໍ່ໃສ່ ປະຕູຂ້າງໃນນະ. ໂຕນີ້ບໍ່ໃສ່ບໍ່? ເຮົາໃສ່ແຕ່ຂ້າງນອກນະ ມັນໃຫ້ມັນຮັບແສງແດດກາງເວັນນີ້. ແສງແດດເດ້ ມັນແຈ້ງເດ້. ແຕ່ເຮົາຈະໃຫ້ໃສ່ປະຕູເຂົ້າຫ້ອງນອນ ມີແຕ່ນີ້ ບໍ່ໃສ່ກໍບໍ່ໃສ່ ນີ້ ບໍ່ໃສ່ກໍເອົາໃສ່. ເຮົາອະໃສ່ນີ້ ນີ້ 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 ນັ້ນ. ໂອເຄ ໂອເຄ ມື້ນີ້ກໍໄດ້ຮັບຂ່າວດີກ່ອນເນາະ. ໂດຍ. ໄດ້ຮັບຂ່າວດີວ່ານ້ອງນ້ອຍຊິໄດ້ຫ້ອງນ້ຳໃໝ່ພີ່ນ້ອງເອີຍເນາະ. ແຕ່ກໍ ໂດຍ ຍັງບໍ່ແນ່ຊັດ ໄດ້ຮັບແຕ່ຂ່າວ. ໂດຍ. ຍັງບໍ່ໄດ້ຮັບເງິນ. ໂດຍ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີ ບັນຍາກາດເຮືອນຊານນ້ອງນ້ອຍພີ່ນ້ອງເອີຍເນາະ. ຄ່ອຍຄ່ຳລົງແລງແລ້ວພີ່ນ້ອງເອີຍເນາະ ກໍມາພົບມາພໍ້ກັບບ່າວນິວອີກແລ້ວເນາະພີ່ນ້ອງເນາະ. ອີກຮອບໜຶ່ງພີ່ນ້ອງເອີຍເນາະ ມາພົບພໍ້ກັນຢູ່ເຮືອນນ້ອງນ້ອຍພີ່ນ້ອງເອີຍເນາະ. ກະດຽວຊິພາມາອັບເດດເຮືອນຊານນ້ອງນ້ອຍເນາະພີ່ນ້ອງເນາະ ໄປຮອດຂັ້ນໃດແລ້ວພີ່ນ້ອງເອີຍເນາະ ສວຍງາມບໍ່ ຫຼືວ່າແນວໃດເນາະພີ່ນ້ອງເນາະ. ເອົາ ຈັ່ງໃດກະຝາກພໍ່ແມ່ພີ່ນ້ອງຕິດຕາມໃຫ້ບ່າວນິວແດ່ເດີເນາະ ຄລິບຊ່ອງຢູທູບບ່າວນິວສະພານບຸນນີ້ເອງເນາະພີ່ນ້ອງເນາະ. ຈັ່ງໃດກະຝາກຕິດຕາມບ່າວນິວແດ່ເດີພີ່ນ້ອງເດີເນາະ. ໄມໂຕເກົ່າ ໄມໂຕຊື້ໃໝ່ກໍຕາຍແລ້ວພີ່ນ້ອງເອີຍເນາະ ສຽງບໍ່ດີພີ່ນ້ອງເອີຍເນາະ. ພີ່ນ້ອງໄປເບິ່ງຄລິບຢູ່ຊ່ອງຢູທູບບ່າວນິວແຊນແນວນີ້ກະຊິໄດ້ຍິນສຽງບໍ່ມ່ວນປານໃດເນາະພີ່ນ້ອງເນາະ. ບ່າວນິວເຂົ້າໄປເບິ່ງກະ ໂອ້ຍ ສຽງໄມແຕກກອບໆໆຢູ່ພີ່ນ້ອງເອີຍ. ກໍຈັກຊິເຮັດແນວໃດພີ່ນ້ອງເອີຍເນາະ ມັນບໍ່ຮູ້ເດ້. ກໍຈັກພີ່ນ້ອງຊິເບິ່ງໃຫ້ຫຼືບໍ່ເນາະພີ່ນ້ອງເນາະ. ກະຝາກພີ່ນ້ອງອົດເບິ່ງອົດທົນແດ່ເດີພີ່ນ້ອງເດີເນາະ ສຽງບໍ່ມ່ວນ. ເອົາ ພີ່ນ້ອງເອີຍ ມາໃຊ້ໄມໂຕ ໄມມຸນໄມມັງກ່ອນບາດນີ້ພີ່ນ້ອງເອີຍເນາະ. ໄມບ່າວລີເອົາໃຫ້ກັບບ່າວຕຽງເອົາໃຫ້ພີ່ນ້ອງເອີຍເນາະ. ຜູ້ໜຶ່ງເອົາໃຫ້ແນວໜຶ່ງ ຜູ້ໜຶ່ງເອົາໃຫ້ແນວໜຶ່ງພີ່ນ້ອງເອີຍເນາະ. ໃສ່ໄມມຸນໄມມັງນີ້ແຫຼະບາດນີ້ພີ່ນ້ອງເອີຍ. ດຽວໄປສ້ອມໄປແປງເບິ່ງກ່ອນ ມັນຊິໄດ້ບໍ່. ຄັນບໍ່ໄດ້ແລ້ວກໍຊິໄດ້ຈຳເປັນຊື້ໃໝ່ແລ້ວພີ່ນ້ອງເອີຍເນາະ. ເມື່ອຍເດ້ພີ່ນ້ອງເອີຍ 3-4 ພັນເດ້ 3,000 ປາຍ 3,100 ພີ່ນ້ອງເອີຍເນາະ. ຂ້າມໄປຊື້ອີກບາດນີ້. ພີ່ນ້ອງເອີຍ ຈັ່ງໃດກໍຢ່າ ຫຼືວ່າມີປະກັນບໍ່ ຫຼືວ່າແນວໃດເນາະ. ດຽວບັດນີ້ຊິຂ້າມໄປມຸກ ດຽວເບິ່ງກ່ອນ ຈັກມື້ໃດຊິໄດ້ຂ້າມໄປ. ຢ້ານວ່າມີບັນຫາສົ່ງເຄມປະກັນຫັ້ນນະພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍເນາະ ກະເຮົາໃຊ້ໄມ DJI ມາຫຼາຍໜ່ວຍລະ ໃຊ້ອີກອຸປະກອນບ່າວນິວນີ້ກະ DJI ໝົດ ແຕ່ກະບໍ່ຄ່ອຍມີບັນຫາ ຫາແຕ່ເຫັນໂຕນີ້ແຫຼະມີບັນຫາພີ່ນ້ອງເອີຍເນາະ. ກະຍັງບໍ່ໄດ້ຖືກນ້ຳ ກະຍັງບໍ່ໄດ້ຖືກຫຍັງພີ່ນ້ອງເອີຍເນາະ ແຕ່ວ່າມັນມີບັນຫາ ກະບໍ່ເປັນຫຍັງດອກພີ່ນ້ອງເອີຍ. ມີແຕ່ທາງບ່າວນິວຊິເອົາໄປເຄມນຳເພິ່ນ ດຽວຊິແຊັດຖາມເພິ່ນກ່ອນເນາະ ພີ່ນ້ອງເນາະ ມີບັນຫາ ເພາະວ່າເພິ່ນຮັບປະກັນ 1 ປີເດ້ ພີ່ນ້ອງເອີຍເນາະ ກະໜ້າຈະໄດ້ຢູ່ດອກ ພີ່ນ້ອງເອີຍເນາະ ເພິ່ນຊິສ້ອມໃຫ້ ແມ່ນສ້ອມບໍ່ໄດ້ກະປ່ຽນບໍ່ເພິ່ນວ່າ ຫຼືວ່າແນວໃດກະຈັ່ງວ່າກັນເນາະ ພີ່ນ້ອງເນາະ ກະເຮົາກະຍັງເຊື່ອຖືຢູ່ DJI ດີແຮງ ແຕ່ວ່າໂຕນີ້ມັນມີບັນຫາກະຢ້ານຜິດພາດນັ້ນແຫຼະ ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກະໄປເບິ່ງໄປຊົມເຮືອນນ້ອງນ້ອຍກ່ອນເນາະ ພີ່ນ້ອງເນາະ ໂດຍໆ ໄປ. ສະບາຍດີ. ຄືເຫັນໜ້າບຸນໜ້າເສົ້າແທ້ ຜູ້ບ່າວບອກເລີກບໍ່? ມັນແດດ. ຮະ? ໂອ້ຍ ຂັບບໍ່? ໄປ ໄປ ຊິສອນໄປ ຂຶ້ນແຫຼະ ຂຶ້ນ ຊິສອນນີ້ ຂຶ້ນ ຊິສອນ ຕີນບໍ່ເຖິງ ຮຶບ ຮຶບ ຕີນບໍ່ເຖິງ ເອົາຂາຂ້າມຂຶ້ນ ຂາຂ້າມຂຶ້ນ ໂອ້ ຊິລົ້ມ ເປີດກະແຈ ເປີດໂລດ ກໍມັນລົ້ມເດ້ ຕີນຫາເບິ່ງພຸ້ນ ເປີດກະແຈໄດ໋ ຊິຄຶງທາງຫຼັງນີ້ ຕີຈັກ ຕີຈັກ ກຳຄາດເຂົ້າ ຕີຈັກ ກຳເບິ່ງນີ້ບໍ່? ເອີ ກຳຄຸງໆໂລດ ກຳ ເອີ ຕີຈັກ ຕີຈັກ ຕີໂລດ ກໍມັນໄປເດ້ ເອີ ບໍ່ໄປ ຕີໂລດ ໃຫ້ ຄ່ອຍໆປ່ອຍຄານອອກເບິ່ງດູ ຄ່ອຍໆປ່ອຍອອກ ຢ່າອອກຈາກລົດບໍ່ຍາວນະ ເອົາໄປໂລດ ອ້າວ ໝໍນີ້ ໄປເບິ່ງ ຊິຍູ້ໄປ ຊິຍູ້ໄປ ດຽວໆ ຂຶ້ນດີໆ ຂຶ້ນດີໆ ບໍ່ ພໍແລ້ວ ຊິເດີ ໄປ ຢ່ານະ ນ້ອຍ ແນມກ້ອງແດ່ ຮຽນບໍ່ ຮຽນຂີ່ບໍ່? ກໍຢາກເປັນຢູ່ ໄປຂຶ້ນເລີຍ ອັນນີ້ຫຍັງມັນ ຊິຈັບນີ້ ເບກມັນ ເບກມັນຈະຄືເປັນແບບຊີ້ ເອີ ເປັນແນວໃດກໍຢ່າດອກ ກິນເຂົ້າອີກແລ້ວທາງນັ້ນ ພາກັນນັ່ງກິນເຂົ້າພີ່ນ້ອງເອີຍ. ເຮັດໝໍ້ໄຟຊິໝົດ ໃສ່ໜ້າຜາກຊະແລ້ວ ໝໍ້ໄຟມັນຊິໝົດ. ໂອ້ຍ ໂອ້ຍ ມາ ພວກເຮົາຂຶ້ນນີ້ເກືອບຕົກຢູ່ນະ ເດ້ຫະ ລົງ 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 ມັນຊິຫັກ ໂຕເດ້ບັກໃຫຍ່ນີ້. ໄປຫາອັນໄມກັບບໍ່ຕ້າເຫັນບໍ່? ບໍ່ ບໍ່. ອ້າວ ໃຊ່ວ່າຮູ້ບ່ອນມັນເຫ່ຍ? ມັນບໍ່ເຫັນແລ້ວ. ໄມ ທົນດີໄມໂຕນີ້ພີ່ນ້ອງ ຍອມຮັບວ່າທົນດີ. ຄັນມີຂາຍຊິເອົາໝົດນີ້ແຫຼະ. ບໍ່ຮ້ອນບໍ່ນ້ອຍ? ຮ້ອນຢູ່. ແກະເອົາກົວເສື້ອນະ. ບໍ່. ຮະ? ບໍ່. ເປັນຫຍັງ? ເຈົ້າໄດ້ຖ້າຍັງໃສ່ເສື້ອຍາວ. ອ້າຍບໍ່ໄດ້ຮ້ອນ. ເຮົາກໍບໍ່ໄດ້ຮ້ອນ. ອ້າວ ໂຕຮ້ອນ. ເຈັບຢູ່. ໜ້າກໍມີແຕ່ສິວພີ່ນ້ອງເອີຍ. ໃສ່ສະບູພວກຂ້າຫຼໍ່. ເອີ ຄືແມ່ນນີ້ໄມ? ຫື? ແມ່ນໄມແກງຂີດ. ເໝັນຢູ່ໃນໃສ? ແມ່ນໄມ ບໍ່? ເໝັນບໍ່? ດົມເບິ່ງ. ຈະດົມເບິ່ງເດີເບິ່ງ. ຍັງເໝັນຢູ່ເບິດແຕ່ເຫິງ ລາວໄປໃສ່ຢູ່ໃນອັນນະ ຢ້ານລາວໃສ່ຖົງສົ້ງລາວໄປຈັກ. ຮອດໃສລະເຮືອນເຈົ້າ? ເດ້ ບັນຫາຕັ້ງອັນນີ້ ປະຕູແກ້ວ ອັນນີ້ບໍ່ແມ່ນ ບໍ່ແມ່ນ ອີ່ຫຍັງກໍ ອີ່ຫຍັງກໍເຂົາເຈົ້າເອີ້ນ ບລັອກແກ້ວ ບລັອກແກ້ວບໍ່? ຕົວຊື້ມາບໍ່? ແມ່ນ ຈັກໜ້ອຍຈັ່ງໄປເບິ່ງ ຫາເຮັດນະ ມັນຊິຊັດນະ ຄັນຈະຂີ່ແລ້ວຂຶ້ນໄປດີໆ ຂີ່ນະ ຢາກຕາຍ ຊອກມັນຄືສູງແທ້ ເຈົ້າມັນສູງເດ້ ບໍ່ຊັ້ນເຂົາເອີ້ນວິບາກບໍ່ ລົດບໍ່ສູງ ສູງໂພດ ເຫັນວ່າກໍໄດ້ ສູງ ບັດອັນທາງຫຼັງມັນແບບມີກົບ ມາຍາມຂີ້ຕົມມັນກໍ ເອົາ ກໍລົດລຸຍຂີ້ຕົມ ອັນນີ້ແຫຼະ ຂີ່ຍາມຂີ້ຕົມ ກໍຂີ້ຕົມຖືກແຫຼະ. ບໍ່ແມ່ນລົດຂີ່ຍາມ ບໍ່ແມ່ນລົດຂີ່ລຸຍທາງຢາງວະ. ພຸ້ນລົດເຈົ້າຜູ້ຂີ່ລຸຍທາງຢາງນີ້ ບໍ່ຢາງ ບໍ່ລ້າງຈັກເທື່ອ. ແປງແລ້ວບໍ່ນ້ອຍ? ມາເບິ່ງເບິ່ງດູ ອັນນີ້ນະ ແປງແລ້ວຫຼືຍັງຢູ່? ຍັງ. ປ້າ ຜູ້ ເຮົາຊິໃຫ້ເຂົາ ບໍ່ກະຕືລືລົ້ນຫຍັງແທ້ອັນນີ້ບໍ່ນ້ອຍ? ໂອ້ຍ ຊິໄປປ່ຽນນ້ຳມັນອັນນັ້ນ ລືມມື້ນະ. ມັນບໍ່ແມ່ນລືມ ຂີ້ຄ້ານ. ມັນລືມ. ທີ່ຍັງຢູ່ໃນນີ້ ມັນຊິມີມັນຫຍັງ? ອູ້ຍ ທີ່ຄ່າຄ່ຳມັນຊິໄປແລ້ວ. ຂອງນ້ອຍບໍ່ເຂົ້າບໍ? ຂອງນ້ອຍບໍ່ເຂົ້າບໍ? 90 ປາຍ. ເຈົ້າບໍ່ສຽບໂຕຂອງນ້ອຍຊະ ມັນຈັ່ງ 90 ລະ. ເຂົ້າຢູ່ບໍ່ແລະ? ໄດ້ເທົ່າໃດ? 99 99 ຍັງຢາກສາກຢູ່. ນ້ອງເອີຍ ບໍ່ພໍ່ ໄປ ພາໄປພຸ້ນ ໄປ ໄປຖາມລາວກ່ອນ. ຍ່າງມາຖາມລາວກ່ອນ ພີ່ນ້ອງເອີຍ. ຖາມໄດ້ນະ. ໂອ້ຍ ນ້ອຍ ງາມບໍ່? ງາມວະ. ວ່າແລ້ວ ເຈົ້າຕ້ອງມັກແບບຊີ້. ງາມໆໆ ພີ່ນ້ອງເອີຍເນາະ. ຕອນທີ່ບ່າວນິວໄປຊື້ເວັນເຊົ້ານີ້ແຫຼະ ພີ່ນ້ອງເອີຍເນາະ ມາໃສ່ເຊົ້ານີ້. ເພາະວ່າຄິດບໍ່ທັນນະ ພີ່ນ້ອງເອີຍເນາະ ກໍເລີຍວ່າຫາແຕ່ໄປຊື້ມາໃສ່ ພີ່ນ້ອງເອີຍ. ງາມໆ ຊ່າງຫວຽດເຮັດນີ້ເນາະ. ງາມບໍ່? ເອີຍ ງາມບໍ່? ງາມບໍ່? ແດບຫຼຳເດ້ ແດບ ແດບ. ເອີ ວ່າ ພີ່ນ້ອງເອີຍເນາະ. ບໍ່ພໍ່ ບັດຊິໃສ່ວົງກົບນີ້ ຊິເອົາໃຜມາໃສ່ໄປກົບມັນ? ເອີ ບັດຊິໃສ່ບານນີ້ ຊິເອົາຫຍັງມາກົບ? ເອົາກົບມືກໍໄດ້ ມັນບໍ່ມີກໍຫາຊື້ກົບມືມາກົບກໍໄດ້. ກົບມືກໍກົບໄດ້. ກໍຊື້ເອົາຢູ່ພຸ້ນໃນເມືອງ ກໍໄປກົບເອົາຢູ່ດົງເຫັນນີ້ກໍໄດ້. ອ້າວ ກົບແລ້ວຊິຮູ້ຂະໜາດປະຕູມັນ. ເອີ ຂໍແຕ່ເອົາມາ ຄັນວ່າມີຫວ່າງກົບໄດ້ ມີ ເອົາໝາຍໄວ້ນີ້ ວົງໜຶ່ງ ວົງສອງ ວົງສາມ ເຮົາແທກໄວ້ ແທກໄວ້ ແທກໄວ້ ຂຽນໃສ່ ໄປກົບ. ແລ້ວກໍອອກໄປກົບ ໄປລ້າງອອກ ແລ້ວກໍເອົາມາເຂົ້າ. ເອີ ຄະແນນວ່າກົບເດສະມີແລ້ວ. ບໍ່ມີແລ້ວ ກໍກົບມືມັນບໍ່ມີ ຕ້ອງໄດ້ຊື້ເອົາ. ເອີ ກົບມືເຂົາເພິ່ນໃຊ້ ແຕ່ວ່າຫາກພໍໄດ້ແກ້ຢູ່ດອກ. ກົບມືເຂົາຍັງບໍ່ໄດ້. ເມື່ອກໍໄປຖາມເບິ່ງກ່ອນ ຖາມເບິ່ງກ່ອນວ່າມັນມີຮ້ານຈີນຢູ່. ໂຕໄຟຟ້າແລ້ວວະ. ບໍ່ແລ້ວ ໄຟຟ້າມາໃຊ້ແຫຼະ ເອົາໄຟໃຊ້ມາໃຊ້. ເອີ ເອົາໝົດ ກົບບໍ່ໃຊ້ໄຟຟ້າຫາບໍ່? ເອີ ກົບມື ເຂົາວ່າບໍ່ຢາກ ເຂົາບໍ່ຢາກກົບ ກໍມີແຕ່ວ່າໝາຍແທກເອົາ ແທກເອົາ ແທກເອົາ ແລ້ວບານໜຶ່ງ ບານສອງ ບານສາມ ແລ້ວກໍໄປຈ້າງເຂົາກົບ. ເອີ ມາ ເອີ ຈ້າງເຂົາກົບແລ້ວແຮ່ງສະບາຍ. ບໍ່ແລ້ວ ບໍ່ໄດ້ແລ້ວ. ບໍ່ໄດ້ບໍ່? ກົບເອງນະ ມີແຕ່ວ່າໝາຍແທກ ກົບກໍຢ້ານມັນບໍ່ໄດ້ ມັນຕົກຫຼຸດຕິກ. ຕ້ອງຕິດຕາມເບິ່ງນຳເຂົາຕະຫຼອດນະ. ຊື້ຢູ່ໃສ ແລ້ວກໍເຂົາມີເອງ ເຂົາ ແລ້ວເຂົາກົບໃຫ້ ເຮົາກໍແທກໃຫ້ເຂົາວ່າ ບານນີ້ເທົ່ານີ້ ບານນີ້ເທົ່ານີ້. ຄະແນນມີເຄື່ອງປັ່ນໄຟແຮ່ງຄັກແຫຼະເນາະ. ໂອ້ ນ້ອຍໆ ຢືນຂຶ້ນເບິ່ງດູ ຢືນຂຶ້ນເບິ່ງ ຂໍຖ່າຍຮູບແດ່. ຊ່າງຫວຽດ ຍົກໂປ້ ຍົກໂປ້ ຊ່າງດອນ ຍົກໂປ້ ຍົກໂປ້. ເອີ ໜຶ່ງ ສອງ ສາມ ແຊັບ ແຊັບ ໂອເຄ. ພີ່ນ້ອງເອີຍ ງາມ ງາມ ພີ່ນ້ອງເອີຍເນາະ ງາມຫຼາຍ ງາມຫຼາຍ. ໂອ້ ຢ້ຽມເລີຍ ພີ່ນ້ອງເອີຍເນາະ. ວ້າ ໂຕ ໃສ່ຫ້ອງນີ້ສາມ ໃສ່ຫ້ອງໃນອີກບໍ່? ຫ້ອງບໍ່ໃຊ້ ເພາະວ່າມັນຢູ່ໃນ ດຽວມັນແດດບໍ່ສ່ອງ. ມັນບໍ່ມີຄວາມແຈ້ງຢູ່ແລ້ວ ໂຕນີ້ຄືໃສ່ໂຕນີ້ ໂຕນັ້ນ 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 ທາງຫຼັງ ໂຕນັ້ນ ໂຕນັ້ນ ແລ້ວໂຕນັ້ນເນາະ ແລ້ວທາງຫຼັງນີ້. ໂອເຄ ໃສ່ສີ່ຫ້ອງ ສີ່ ໂອເຄ ໃສ່ແຕ່ຫ້ອງນອນ ພີ່ນ້ອງເອີຍເນາະ. ຫ້ອງນີ້ນະບໍ່ໄດ້ໃສ່ ຫ້ອງນີ້ ພີ່ນ້ອງເອີຍເນາະ ເປັນຫ້ອງໂຖງ. ຫ້ອງໂຖງ ຫ້ອງໂຖງ ມັນກໍເລີຍວ່າບລັອກມາບໍ່ທັນ ກໍເລີຍໃສ່ກ່ອນ. ໂດຍ ໂດຍ ກໍມັນຫາແຕ່ລົມກັນມື້ເຊົ້ານີ້ ພີ່ນ້ອງເອີຍ ພໍ່ປານິວໂທໄປຖາມ ຄິດຊວດບໍ່ທັນນະ. ໂອ້ ພີ່ນ້ອງເອີຍເນາະ ອີກປະມານສາມມື້ກໍແລ້ວ ອັນນີ້ກໍ່ນີ້ ແລ້ວບໍ່? ຊ້ານຳອັນນີ້ແຫຼະຕິ ກ່ອງແກ້ວນີ້ຕິ. ນິວເຫັນເຂົາເຮັດນະ ເຂົາບໍ່ໄດ້ຕັ້ງແບບນີ້ ມັນຍາກແບບນີ້ຫະ. ມັນຊ້າແບບນີ້ ມັນຊ້າ ຕັ້ງລວງອັນຊື່ເລີຍແຫຼະງ່າຍ. ຕັ້ງລຽນທຳມະດາມັນກໍຂີ້ຮ້າຍ ບໍ່ງາມ. ມັນລະບໍ່ງາມຕິ. ຊ່າງວຽດລະຈັດຕົວງາມໃຫ້ເລີຍບາດນີ້. ຕົວງາມໃຫ້ເລີຍ. ຊ້າກໍຢ່າມັນເນາະ. ຖາມລາວກໍເຮັດໃຫ້ລາວເບິ່ງ ລາວກໍເລີຍມັກແບບນີ້. ໂອ້. ຈັດແບບງາມໃຫ້ເລີຍ. ເຮີ້ຍ ຊ້າກໍຢ່າມັນເນາະ ເອົາງາມດີກວ່າເນາະ. ໂອເຄຊະ ຢ້ານວ່າເຈົ້າຂອງເຮືອນພ້າວ. ບໍ່ ຄະແນນວ່າພ້າວແລ້ວຊິໃຫ້ລາວມ້າງອອກນີ້ ຄວາມປູນຍັງບໍ່ແຫ້ງນີ້ ຊິໃຫ້ລາວຕັ້ງຊື່ໃຫ້ເລີຍ. ຄືງາມໆ. ບໍ່ໄດ້ ບໍ່ຈົບ. ໃສ່ເບິດສາມ ສີ່ ໜຶ່ງ ສອງ ສາມ ເບິດສາມຫ້ອງ ສອງ ດຽວ ເພາະຖ້າອອກໄປທາງນັ້ນ ທາງນັ້ນມັນເປັນເຮືອນຄົວແຫຼະ ຈະເປັນໃສ ທາງນີ້ມັນກໍມືດ. ມັນແດດເບີດສອງ ແຕ່ວ່າອັນນີ້ໂຕມັນຕ້ອງຮັບແສງສະຫວ່າງໃຫ້ມັນຫ້ອງມັນແຈ້ງ. ແມ່ນແຫຼະ. ໂອ້ ຫ້ອງນາງນ້ອຍພິເສດນະ ເບິ່ງນີ້ ຫ້ອງເຈົ້າແຫຼະວະນີ້. ພິເສດນະ ພິເສດໃສ່ໄຂ່. ພໍດີເລີຍ ໃຫ້ບ່າວບ້ານດົງໝາກຢາງມາຢູ່ນຳ. ໂອເຄ ຕໍ່ເລີຍບາດນີ້. ຕໍ່ ມັນບໍ່ໄດ້ງ່າຍ. ມີແຕ່ເບິ່ງ ມາເບິ່ງບິນກ່ອນ ບິນຊື້ເຄື່ອງມາເຊົ້ານີ້. ດຽວແຈ້ງນ້ອງນ້ອຍກ່ອນ ນ້ອງນ້ອຍຍັງບໍ່ຮູ້. ແກະເບິ່ງດູນີ້. ເອົາແຕ່ບິນນັ້ນແຫຼະ. 900,000 ບໍ່? 910,000. 910,000 ແຕ່ເພິ່ນໄລ່ເອົາແຕ່ 900,000 ເດີ ຊື້ເຄື່ອງເຊົ້ານີ້ ອັນນີ້. ດຽວຊິສົ່ງໄປໃຫ້ບ່າວລີເບິ່ງ ເບີກເງິນກັບບ່າວລີກ່ອນ. ພີ່ນ້ອງເອີຍ ດຽວສົ່ງໄປເບີກເງິນກັບບ່າວລີກ່ອນ ເພາະວ່າງົບຢູ່ກັບບ່າວລີເດ້ ພີ່ນ້ອງເອີຍເນາະ. ງົບກັບບ່າວພັດໄຊມີເທົ່າໃດເກາະ? ອ້າຍລືມ ແລ້ວ. 4 ລ້ານບໍ່? 4 ລ້ານ 4 ບໍ່ຕອນນີ້? 4 ລ້ານ 4 ຕອນນັ້ນໃດ. ມີແຕ່ໃຫ້ບ່າວພັດໄຊນີ້ຊື້ເປັນສ່ວນປູນມາກໍໄດ້ເນາະ. ໄປ ມານັ່ງພີ້ເນາະ. ແລ້ວກໍໃສ່ນີ້ອີກ ພີ່ນ້ອງເອີຍເນາະ ໃສ່ໃນເທິງປະຕູນີ້ ໜຶ່ງ ສອງ ສາມ ສາມກ້ອນ. ເບື້ອງນີ້ໃສ່ຈັກກ້ອນພໍ່? ສາມຫຼືສີ່? ສາມຄືກັນ. ສາມ. ເບື້ອງນີ້ສາມ ເບື້ອງນີ້ກໍສາມເນາະ ຄືກັນອ້ອມເຮືອນເລີຍ ພີ່ນ້ອງເອີຍ. ພໍບໍ່ບລັອກນະ? ພໍບໍ່? ຮະ? ບໍ່ພໍ. ນີ້ນະ ໃສ່ສີ່ດ້ານ. ທາງຂ້ອຍເວົ້ານີ້ນະວ່າ ແນວນີ້ ໃສ່ຫັ້ນ ໃສ່ວົງ ໃສ່ໂຕນີ້ ນີ້ ໃສ່ໂຕນີ້ສາມ ໃສ່ໂຕນີ້ສາມ ແລ້ວກໍມາໃສ່ອັນທາງເຂົ້າປະຕູໂຕນີ້ສາມ ແລ້ວກໍໃສ່ໂຕວົງໜຶ່ງສາມ ເພາະວ່າມັນມີ 12 ກ້ອນ. ປະຕູນະບໍ່ໃສ່ ປະຕູຂ້າງໃນນະ. ໂຕນີ້ບໍ່ໃສ່ບໍ່? ເຮົາໃສ່ແຕ່ຂ້າງນອກນະ ໃຫ້ມັນຮັບແສງແດດກາງເວັນນີ້. ແສງແດດເດ້ ມັນແຈ້ງເດ້. ແຕ່ວ່າຈະໃຫ້ໃສ່ປະຕູເຂົ້າຫ້ອງນອນ ມີແຕ່ນີ້ ບໍ່ໃສ່ກໍບໍ່ໃສ່ ນີ້ ບໍ່ໃສ່ກໍເອົາໃສ່. ເຮົາວ່າໃສ່ນີ້ ນີ້ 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 ນັ້ນ ໂອເຄ ໂອເຄ ໂດຍ. ປະຕູໃນບໍ່ໃສ່ກໍໄດ້ ເພາະວ່າມັນຢູ່ຂ້າງໃນເຮືອນເດ້. ບາງຄົນ ບາງເທື່ອຜູ້ໜຶ່ງຢູ່ຫ້ອງໂຖງຊະ ຜູ້ໜຶ່ງຢາກນອນບາດນີ້ ເປີດໄຟເຍືອງຕາກັນບາດນີ້. ຢູ່ນອກໄຄແນ່ກາງເວັນ ພີ່ນ້ອງເອີຍເນາະ. ໂຕ ຄັກໆໆ ຖາມດູ ບໍ່ຢາກເບີກເງິນບໍ່? ໂອ້ຍ ບໍ່ຢາກເງິນ ບໍ່ຢາກເບີກເງິນບໍ່? ບໍ່ຢາກເບີກເງິນບໍ່? ເວົ້າດັງໆເລີຍ. ບໍ່ຢາກເບີກເງິນບໍ່? ສັ່ນຫົວ. ເງິນຍັງຢູ່ຊະນ້ອຍ. ຍັງຢູ່. ນີ້ມັນຄືຫຍັງ? ກະນີ້ແຫຼະເດີ ນຳອ້າຍກະຍັງບໍ່ໄດ້ມີເພີ່ມເຕີມຫຍັງເຂົ້າມາ ມີແຕ່ຄ່າຊ່າງແຫຼະ ໂດຍ ໂຄໂລຢູ່. ພີ່ນ້ອງເອີຍ ກະຍັງບໍ່ໄດ້ຂາດຫຍັງດອກ ເບິ່ງ ບ່າວນິວເບິ່ງແລ້ວກະ ພີ່ນ້ອງເອີຍເນາະ. ໂດຍ. ຄັນຂາດກະຂາດເລື່ອງຕົກແຕ່ງຫັ້ນແຫຼະ ພີ່ນ້ອງເອີຍເນາະ ກະໂລບໍ່ ຫຼືຫຍັງຫັ້ນແຫຼະ. ຫ້ອງນ້ຳບໍ່ ຍັງຢູ່ຫ້ອງນ້ຳ. ໂອ້ ຫ້ອງນ້ຳຄືວ່າມີເພິ່ນຖາມເຂົ້າມາແລ້ວ ເພິ່ນວ່າວັນສຸກຊິໂອນເງິນໃຫ້ ເຫັນບ່າວຕ້າເວົ້າ. ອໍ ທາງບ່າວຕ້າບໍ່? ຄຳເພິ່ນຊິໄດ້ຖ້າເບິ່ງ. ນີ້ ນີ້ໄມ້ນີ້ເອົາມາໃສ່ໂຕນີ້ ເອົາມາໃສ່ນີ້ໄວ້ ມັນດັງກອງແກງກອງແກງຢູ່ໃນຄລິບນະກະ ມັກແທ້ໆ ຫອຍຫັ້ນນະ. ນັ້ນລະ. ເຫັນທາງບ່າວຕ້າເວົ້າໄດ໋. ບ່າວຕ້າວ່າມື້ໃດກໍ ມື້ວັນສຸກຜູ້ໃຫຍ່ເພິ່ນຊິໂອນເງິນໃຫ້ເພິ່ນວ່າ. ຖ້າເບິ່ງ. ກະເບິ່ງກ່ອນເນາະ ເຮົາຍັງເວົ້າບໍ່ໄດ້ ເພາະວ່າເພິ່ນຍັງບໍ່ໄດ້ສົ່ງເງິນມາ ພີ່ນ້ອງເອີຍເນາະ. ແມ່ນແຫຼະ. ກະຖ້າເພິ່ນສົ່ງມາພຸ້ນແຫຼະ ຈັ່ງວ່າອັນນັ້ນເນາະ ພີ່ນ້ອງເນາະ. ແຕ່ວ່າມື້ນີ້ກໍໄດ້ຮັບຂ່າວດີກ່ອນເນາະ. ໂດຍ. ໄດ້ຮັບຂ່າວດີວ່ານ້ອງນ້ອຍຊິໄດ້ຫ້ອງນ້ຳໃໝ່ ພີ່ນ້ອງເອີຍເນາະ. ແຕ່ກໍຍັງບໍ່ແນ່ຊັດ ໄດ້ຮັບແຕ່ຂ່າວ. ໂດຍ. ຍັງບໍ່ໄດ້ຮັບເງິນ. ໂດຍ. ພີ່ນ້ອງເອີຍ ຊ່າງວຽດກໍຊ່າງຫຼໍ່ອີ່ຫຼີເນາະ ໝົດມື້ແລ້ວກະ ປິດໜ້າປິດຕາໄດ້ມື້ນີ້ໄດ໋. ໂອ້ ຢ້ານຜູ້ສາວມາເຫັນເວົ້າ. ສາວໄປດຳນາເດ້. ສາວໄປດຳນາບໍ່? ເອີ້ນຖາມເບິ່ງດູ. ຮ້ອນເດ້ ຝຸ່ນເຂົາຕົກເດ້. ພໍດີງາມເນາະ ເພື່ອເຮົາແຕ່ງເຮົາຫຍັງ. ໂອ້ ໂອ້ ຄັກ ງາມ ເຮືອນນະ ຊ່ຳນີ້ພໍດີງາມໜ້ອຍ. ໃສ່ເພດານນີ້ ໂອ້ ແຮງຄັກ. ໂອ້ຍ ສຸດແລ້ວໃສ່ເພດານ. ໂອ້ ຊ່າງເພດານເລີຍ ຊ່າງຮ້ອຍ ພໍ່ອ້າຍນີ້. ໂດຍ. ເພິ່ນເກັ່ງເພດານ ຕົກແຕ່ງພາຍໃນ. ໃສ່ເພດານນະ ຄັກຂະໜາດ. ເພດານເອົາແບບຍິບຊ້ຳບໍ່ ຫຼືແບບເອົານັ້ນ? ຍິບຊ້ຳແຫຼະເນາະ ງາມ. ໂດຍ. ອ້າຍນີ້ກະເກັ່ງເພດານ ກະບໍ່ເກັ່ງພີ່ນ້ອງເອີຍ ເປັນ ຈ້າງບ່າວນິວກໍໄດ້ແນວເພດານນີ້. ເຈົ້າກໍເປັນເຮັດ. ໂອ້ຍ ເຄີຍ ລະດັບອ້າຍ ເພດານຊື່ໆ ຂີ້ຕົວະເອົາຈັກ. ໂອ້ຍ ນ້ອຍເອີຍ ຂໍແຕ່ຈ້າງອ້າຍນະ ເພດານນະ. ຖ້າມີກ່ອນ. ຄະແນນຈະມີເງິນນະ ຈະຈ້າງອ້າຍໂລດ. ຖ້າມີກ່ອນ. ສະບາຍໂພດອ້າຍເຮັດນະ. ຫ້ອງກໍພໍດີງາມ. ຄັນຫ້ອງແບບຍິບຊ້ຳບໍ່ນີ້ ມາໂລດພີ່ນ້ອງເອີຍເນາະ ຈ້າງ ຮັບຈ້າງເລີຍພີ່ນ້ອງເອີຍເນາະ. ເຮັດ ຮັບເໝົາເຮັດ ຄັນຫ້ອງບໍ່ເນາະພີ່ນ້ອງເນາະ. ຮັບເໝົາເຮັດເພດານບໍ່ ໄດ້ຢູ່ພີ່ນ້ອງເອີຍ ບ່າວນິວ ພໍ່ບ່າວນິວນີ້ກະ. ໂດຍ. ຕະ ພີ່ນ້ອງເອີຍເນາະ ຂະໜາດອັນເຮືອນອ້າຍເພດານ ພໍ່ກັບແມ່ອ້າຍກັບອ້າຍເຮັດ ເຮັດເອງ. ເກັ່ງແລ້ວຈ້ະ. ແຮງຍາກໂຕນະ ເພາະມັນເປັນລວດລາຍເດ້. ໂດຍ. ເປັນລວດລາຍແບບຕາກະໂລຫະ ແຕ່ວ່າມັນເກົ່າແລ້ວ ມັນຂີ້ລ້າຍແລ້ວດຽວນີ້. ໂດຍ. ມີເງິນທາສີໃໝ່ໄຄຢູ່. ຄັກໄດ໋ ໃສ່ ມັນຈັ່ງບໍ່ຮ້ອນ. ແນວມັນແຫຼະ ແຕ່ຕ້ອງໄດ້ຕິດແອເດ້ບາດນີ້ ໃສ່ເພດານແຫຼະ. ຕິດແອບໍ່? ໂອ້ ຖ້າບໍ່ຕິດແອເດ້ຊະ? ກໍເຢັນຢູ່ ແຕ່ວ່າມັນຫັນໃຈຟືດບາດ. ໂດຍ. ເອົາ ຈັ່ງໃດກໍສູ້ໆເດີນາງເດີ ດຽວອ້າຍຊິຂໍໂຕຈົບຄລິບກ່ອນພີ່ນ້ອງເອີຍເນາະ. ດຽວຈັ່ງໃດກໍ ໂດຍ ຈັ່ງວ່າກັນພີ່ນ້ອງເອີຍ. ສຳລັບຄລິບນີ້ກໍຊິຂໍລາໄປກ່ອນແລ້ວ ສະບາຍດີ. ສະບາຍດີ.